ມື້ນີ້ເຮົາມີສິດມີສຽງແລ້ວມື້ນີ້ນະ ມື້ນີ້ມີສິດມີສຽງ ລົມມາ ລົມມາເບິດປີ ປ່ອນບັດເລືອກຕັ້ງ ເບິ່ງ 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 ແມ່ ລົມມາເບິດປີ ມີສິດເລືອກມື້ນີ້ແຫຼະ. ໄປເດີພີ່ນ້ອງຊາວລາວທົ່ວປະເທດລາວເນາະ ມື້ນີ້ເຮົາຊິມາໃຊ້ສິດໃຊ້ສຽງເນາະ ເລືອກຕັ້ງອາຍຸຈັກປີຂຶ້ນໄປເຖິງ 18 ປີ. ດຽວນີ້ກຳລັງຍ່າງໄປສະໂມສອນ ສະໂມສອນສະພາວິຊາ ອັນນີ້ກໍອີກຄົນໜຶ່ງເນາະ ທີ່ວ່າມີລາຍຊື່ປ່ອນບັດເລືອກຕັ້ງ ແລ້ວກໍມີຄະດີອັນລຶກລັບ ໃສ່ສະໂມສອນພຸ້ນເນາະ ສະໂມສອນເນາະ. ໂອ້ຍ ໂອ້ຍ. ເອົາ ສະໂມສອນນີ້ ເອົາໄປພຸ້ນນີ້ເນາະ ໜ້າຕາຄົນທີ່ໃຊ້ສິດໃຊ້ ພຸ້ນສະໂມສອນ ເຫັນແລ້ວ ເຫັນແລ້ວພີ່ນ້ອງ ເຫັນແລ້ວສະໂມສອນສະພາວິຊາ. ໄດ້ແລ້ວວະ? ຮະ? ເອົາໄວ້ແຫຼະ ເປັນຈັ່ງໃດ ເປັນຈັ່ງໃດ? ຮູ້ສຶກວ່າຕື່ນເຕັ້ນ ປ່ອນ ເອົາຈັກທ່ານ? ຕື່ນເຕັ້ນ ເອົາຫ້າທ່ານ ເມື່ອລະວະ? ໂອ້ ຕໍ່ຄິວພຸ້ນ ໄດ້ຕໍ່ຄິວກັນອີກ. ໂອ້ ໄດ້ຕໍ່ຄິວງ່າຍ ຕໍ່ຄິວຍາວຢຽດເລີຍ ເພື່ອໃບຢັ້ງຢືນຜູ້ມີສິດປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 9 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 2. ໂອເຄ ໂອເຄ ມັນຈະເປັນບ່ອນຂີດ ແລ້ວກໍບ່ອນຂີດບ່ອນມັດນະ. ບ່ອນແລກບັດ ແລກເອົາບັດ. ອັນນີ້ຈະເປັນບັນຍາກາດໃນການມາປ່ອນບັດ. ຮະ ດີໃຈນະ ໄດ້ຮັບຜູ້ແທນເນາະ ຜູ້ແທນລາດສະດອນ ດີໃຈ ພໍ່ລຸງປິນ. ກັບແລ້ວພີ່ນ້ອງ ປ່ອນແລ້ວກັບແລ້ວ ເຂົາບໍ່ໃຫ້ຖ່າຍເນາະ ເພິ່ນວ່າບໍ່ໃຫ້ຖ່າຍ ເວລາເລືອກຕັ້ງ ເວລາປ່ອນບັດ ໄດ້ໃຊ້ສິດແລ້ວມື້ນີ້ນະ ໃຊ້ສິດໃຊ້ສຽງແລ້ວນະ ສິດພົນລະເມືອງຫັ້ນແຫຼະ ຕາມລະບຽບກົດໝາຍ ບໍ່ໄດ້ມາເອົາອີກ ຈັບໄປສອງຄົນ ຜູ້ນັ້ນຖ່າຍ ຖ່າຍ ໄປຖ່າຍຄລິບ ໃຫ້ຕຳຫຼວດວ່າ ບໍ່ໄດ້ຖ່າຍ ສຳພາດ ມາສຳພາດ ນີ້ສຳພາດນີ້ ເປັນຈັ່ງໃດ ເປັນຈັ່ງໃດ ບັດ ເປັນຈັ່ງໃດ ໄປເລືອກຕັ້ງມື້ນີ້ນີ້ ຮຽບຮ້ອຍແລ້ວ ຮຽບຮ້ອຍອະ ບໍ່ດີໃຈເນາະ ເພາະວ່າບໍ່ມີລາຍຊື່ຫັ້ນເນາະ. ສະໄໝຄື 15 ເດ້. ໂຕຂອງເພິ່ນຫັ້ນນະ ໃຄຢູ່ ຂ້າພະເຈົ້ານີ້ກໍບໍ່ຮູ້ ພ້ອມດ້ວຍທີມງານໝົດ. ໂອເຄ.